ເຮົາຈະກິນໂຊແບບດິບໆເລີຍ ໃຫ້ທຸກຄົນໄດ້ເບິ່ງກັນເນາະ. ນີ້ ຕຽມ ຕຽມ. ກາບສະບາຍດີ ແລ້ວກໍສະຫວັດດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ. ຍິນດີຕ້ອນຮັບສູ່ຊ່ອງອາຄານ້ອຍເນາະ. ຄືວັນນີ້ນະ ເຮົາຈະແນະນຳເມນູພິເສດ ພິເສດອັນໜຶ່ງ ເປັນເມນູພິດສະດານຂອງຊົນເຜົ່າອາຄາເນາະ. ມັນຄືໂຕດ້ວງຍັກເນາະ. ນີ້ ເຮົາຈະກິນໂຊແບບດິບໆເລີຍ ໃຫ້ທຸກຄົນໄດ້ເບິ່ງກັນເນາະ. ນີ້ ຕຽມ ຕຽມ. ເວົ້າຢອກຊື່ໆເນາະ. ຄືນີ້ນະ ຈະແນະນຳໂຕດ້ວງໂຕນີ້ ມັນຈະຢູ່ຕາມແບບຕົ້ນໄມ້ໃຫຍ່ໆເນາະ. ຕອນນີ້ມັນຍັງແບບຢູ່ຂ້າງໃນມັນຍັງມີຂີ້ມັນຢູ່. ຄືເວລາແບບອີກປະມານ 1 ເດືອນຂ້າງໜ້າເນາະ ເວລາມັນຈະເປັນໄຂມັນແບບເຕັມເລີຍນະ ໂຕນີ້ນະ. ໂຕນີ້ມີທາດໂປຣຕີນສູງເນາະ. ຄັນຜູ້ໃດເປັນແພ້ ແບບເປັນພູມແພ້ ຫຼືເປັນແພ້ມັນນະ ບໍ່ແນະນຳໃຫ້ກິນເນາະ ໂຕນີ້ເນາະ. ຄືຂ້ອຍກໍກິນຫຼາຍບໍ່ໄດ້ເນາະ ກິນໜ້ອຍໄດ້ຢູ່. ນີ້ ມື້ນີ້ເຮົາຊິໄປຈືນທຸກຄົນເດ້. ໂອ້ ສຸດຍອດ ໂຄດໃຫຍ່. ແຕ່ວ່ານີ້ຍັງບໍ່ໃຫຍ່ເຕັມຕົວເທື່ອເນາະ. ຄັນໃຫຍ່ນີ້ສ່ຳໂປ້ມືນີ້. ນີ້ທຸກຄົນ ມື້ນີ້ເຮົາຊິໄປຈືນເມນູດ້ວງ ໄປຈືນຕົວດ້ວງເນາະ. ນີ້ແຫຼະ ໂອ້ ໂປຣຕີນສູງເດີທຸກຄົນ. ໄປກັນທຸກຄົນ. ນີ້ຄືຕອນນີ້ເນາະ ເຮົາຈືນນ້ຳມັນໃຫ້ແບບ ເອົານ້ຳມັນໃສ່ກ່ອນໃຫ້ມັນຮ້ອນໆ ແລ້ວຈຶ່ງເອົາໂຕນີ້ໃສ່ຕາມຫຼັງນີ້. ໂຄດໃຫຍ່ນະ ໂຕນີ້ຍັງບໍ່ໃຫຍ່ເຕັມຕົວເທື່ອເນາະ ຢ່າງທີ່ບອກໄປເມື່ອກີ້ນີ້ເນາະ. ມັນຄືໂຕດ້ວງຍັກຢູ່ບົນຕາມຕົ້ນໄມ້ໃຫຍ່ໆ ທີ່ແບບເຂົາປ້ຳລົງເຮັດໄຮ່ເຮັດສວນຫັ້ນນະ. ນີ້ ເຮົາຊິຈືນກິນ. ໂອ້ໂຫ ທຸກຄົນ ໜ້າກິນ ໜ້າກິນ. ຕອນນີ້ໝໍ້ກໍກຳລັງໃກ້ໆຈະຮ້ອນແລ້ວເນາະ. ຕອນນີ້ເຮົາຈະໃສ່ ຍັງ ຖ້າແປັບໜຶ່ງກ່ອນ. ໂອເຄທຸກຄົນ ຕອນນີ້ມັນຮ້ອນແລ້ວເນາະ. ຕອນນີ້ເຮົາຈະໃສ່ມັນເລີຍ. ໂອ້ ຄືຕອນແລກໆຕ້ອງຈືນແບບອັນນີ້ເນາະ ບໍ່ຕ້ອງເອົາເກືອ ບໍ່ຕ້ອງມີຫຍັງໃສ່ເນາະ. ຫຼັງຈາກທີ່ຈືນໃຫ້ມັນແຫ້ມໆໜ້ອຍໜຶ່ງ ແລ້ວກໍຈຶ່ງໃສ່ເກືອ ຈຶ່ງໃສ່ຜັກຫອມທີຫຼັງ. ໂອ້ ສຸດຍອດແມ່ເຈົ້າ. ໂອ້ ລະວັງນ້ຳມັນກະເດັນເຂົ້າປາກ ນີ້ທຸກຄົນ. ໂອ້ ຈືນນີ້ມັນແຫ້ມໆເລີຍເນາະ. ຫຼັງຈາກນັ້ນເຮົາກໍຈຶ່ງໃສ່ເກືອໄປໜ້ອຍໜຶ່ງ ໃສ່ຜັກຫອມໜ້ອຍໜຶ່ງ ເອົາອອກມາກິນໄດ້ເລີຍ. ນີ້ທຸກຄົນ ໂອ້ ໜ້າກິນເວີຍ. ມີທາດອັນໂປຣຕີນສູງໆ ໂຕນີ້. ຕາກ້ອງລົງໜ້ອຍໜຶ່ງ. ໂອ້ ສຸດຍອດອາຫານພື້ນບ້ານພີ່ນ້ອງເອີຍ. ໂຕໃຫຍ່ອີ່ຫຼີ ແຕ່ວ່າຍັງບໍ່ໃຫຍ່ເຕັມຕົວເທື່ອ. ໂອ້ ໜ້າກິນບໍ່ພີ່ນ້ອງເອີຍ? ນີ້ແຫຼະອາຫານປ່າ ອາຫານສົດໆ ຂອງຂວັນຈາກປ່າ. ຄວາມຍາວຂອງມັນປະມານ 10 ປາຍຊັງເນາະ ປະມານ 15 ຊັງພຸ້ນນະ ຄວາມຍາວ ບໍ່ຮອດ ປະມານ 11 12 ເນາະ. ຍາວອີ່ຫຼີ ແລ້ວກໍມັນກໍໃຫຍ່ພໍສົມຄວນເນາະ. ໂອເຄ ຕອນນີ້ເຮົາຕ້ອງປະໃຫ້ມັນປະມານ 5 ນາທີ ຈຶ່ງເອົາອອກເນາະທຸກຄົນ. ແລ້ວກໍເອົາຜັກຫອມໂລຍໃສ່ ແລ້ວກໍກິນໄດ້ເລີຍ ອາຫານຊັ້ນດີ. ນີ້ທຸກຄົນ ຕອນນີ້ເຮົາໃສ່ຜັກຫອມແລ້ວເນາະ. ໂອ້ ໃສ່ຜັກຫອມ ໃສ່ເກືອ ໃສ່ຜົງຊູລົດໜ້ອຍໜຶ່ງ. ສຸດຍອດພີ່ນ້ອງເອີຍ ໜ້າກິນ ໜ້າກິນ. ນີ້ ໂອ້ ພີ່ນ້ອງ ຈະມີອັນໃດມີ ໃສ່ໝາກເຜັດດິບໄປໜ້ອຍໜຶ່ງ ກັບມັນ ກັບມັນ. ນີ້ນະທຸກຄົນ ໂອ້ ອາຫານຊັ້ນເລີດເລີຍ. ຄັນຜູ້ໃດມັກແບບກອບໆໜ້ອຍໜຶ່ງກໍຈືນແຫ້ມໆກໍດີ ແຕ່ວ່າຂ້ອຍມັກແບບໜຽວໆໜ້ອຍໜຶ່ງເນາະ ມັນຈຶ່ງໄດ້ແບບລົດຊາດຂອງມັນນະ. ໂອ້ ທຸກຄົນ ໂອ້ ສຸດຍອດ. ນີ້ ໂອ້ ສຸດຍອດແມ່ເຈົ້າ ໜ້າກິນ. ໂອເຄ ສຸກແລ້ວ ຕອນນີ້ເຮົາຊິປົງມັນກ່ອນ ປົງມັນ ປົງມັນ. ບາດູຊະ ບາດູເພື່ອ ຄືໂຕດ້ວງໂຕນີ້ເນາະ ຫຼັງຈາກທີ່ໃຊ້ເວລາຢູ່ໃນຕົ້ນໄມ້ປະມານ 2-3 ເດືອນ ມັນກໍຈະກາຍເປັນມະແລງໂຕໃຫຍ່ໆນະ. ມັນມັກມາຕອມດອກໄຟຍາມຄ່ຳຄືນເນາະ ໂຕນັ້ນແຫຼະ ໂຕເຫຼືອງໆໜ້ອຍໜຶ່ງນະ ມັນຈະບິນອອກໄປເນາະ ຕາມວົງຈອນຊີວິດຂອງມັນເນາະ. ຕອນນີ້ເປັນໂຕດ້ວງ ແຕ່ວ່າຜ່ານໄປປະມານ 3 ເດືອນຕໍ່ໜ້າ ມັນຈະກາຍເປັນໂຕມະແລງຊະນິດໜຶ່ງ ເຂົາເອີ້ນໂຕແມ່ນຫຍັງ ເຮົາບໍ່ຈື່ຄືກັນ. ນີ້ ໂອ້ ພີ່ນ້ອງເອີຍ ແມງສະງໍຄົງ ອາຍະ ສຸດຍອດ ພະເຈົ້າ ພະເຈົ້າ ອາໂລໂລໂລ ໜ້າກິນ ໜ້າກິນ. ກັບເຂົ້າໜຽວ ໃບເຂົ້າໜຽວ ໂອ້ຍ ບໍ່ມີອັນໃດມາປຽບທຽບໄດ້ເລີຍ. ເອົາອັນ ແມ່ນຫຍັງວະ ເນື້ອຫູສະຫຼາມມາປ່ຽນກໍບໍ່ເອົາເນາະ ໂຕນີ້ເນາະ. ເອົາອັນຊີ້ນເສືອດຳມາປ່ຽນກໍບໍ່ເອົາ ໂຕນີ້ແຊບກວ່າ ແຊບກວ່າເນື້ອເສືອດຳ ແຊບກວ່າຫູສະຫຼາມເດີ ໂຕນີ້ເດີ. ດຽວຈະລອງຊີມກ່ອນທຸກຄົນ ຊີມໂຕໜຶ່ງເນາະ ເປັນພິທີກັບເຂົ້າໜຽວ ຕ້ອງມີເຂົ້າໜຽວ ເຂົ້າໜຽວແບບແມ່ຊິ. ຊິລອງຊີມກ່ອນ ຊິລອງຊີມໂຕໜຶ່ງ. ກິນຫຼາຍກໍບໍ່ໄດ້ ຢ່າງທີ່ບອກໄປເມື່ອກີ້ເນາະ ຜູ້ໃດແບບແພ້ນະ ເວລາແບບຜູ້ໃດແພ້ນະ ເວລາກິນໂຕນີ້ເຂົ້າໄປ ມັນຈະອອກໂຕມເນາະ. ຂ້ອຍຜູ້ໜຶ່ງກິນຫຼາຍບໍ່ໄດ້ ແຕ່ວ່າກິນໜ້ອຍໄດ້ເນາະ. ຊິຊີມໂຕໃດໂຕໃຫຍ່ໆສຸດ ຊິຊີມກ່ອນ ກັບເຂົ້າໜຽວ ໃບເຂົ້າໜຽວ ພີ່ນ້ອງເອີຍ ອາຫານຊັ້ນເລີດ ເວົ້ານ້ຳລາຍໄຫຼພ້ອມ. ຜັກຫອມ ໝາກເຜັດໜ້ອຍໜຶ່ງ ແລ້ວກໍເນາະ ເບິ່ງຕົວມັນ ປະມານນີ້ເນາະ. ໝາກເຜັດໜ້ອຍໜຶ່ງ ຊິລອງຊີມກ່ອນທຸກຄົນ. ໃບເຂົ້າໜຽວ ເບິ່ງພຸ້ນເດີ. ເອົາເປັນໂຕເລີຍຄັບ ເຈົ້າຖິ່ນ ເຈົ້າຖິ່ນ ເດີທຸກຄົນເດີ ເດີ. ຄືຕ້ອງຂໍໂທດຂໍອະໄພໃນ ແບບເວລາຄ້ຽວເຂົ້າມັນຈະດັງໜ້ອຍໜຶ່ງເນາະ. ອັນນີ້ກໍແບບສຳລັບວັດທະນະທຳຂອງອາຂ່າເນາະ ກໍຖືວ່າເປັນເລື່ອງທຳມະດາ, ແຕ່ວ່າບາງວັດທະນະທຳບາງປະເທດເນາະ ມັນກໍແບບຖືເນາະ ວ່າເປັນແບບບໍ່ສຸພາບຫັ້ນນະ, ແຕ່ວ່າເຮົາແທ້ບໍ່ເປັນຫຍັງເນາະ. ເພາະສະນັ້ນແບບບາງເທື່ອກໍວັດທະນະທຳການກິນ ຫຼືວ່າມາລະຍາດແມ່ນຫຍັງຂອງແຕ່ລະປະເທດ ແຕ່ລະພື້ນທີ່ມັນບໍ່ຄືກັນເນາະ. ຄັນຜູ້ໃດແບບບໍ່ມັກກໍຂໍໂທດຂໍອະໄພເນາະ, ມັນຈະໄດ້ຍິນສຽງຈາດໆໜ້ອຍໜຶ່ງ. ສຸດຍອດພີ່ນ້ອງ. າຫານຊັ້ນເລີດ. ຢາກໃຫ້ FC ທຸກຄົນມາກິນນຳເບິ່ງເນາະ ມັນແຊບນະ ໂອ້ ສຸດໆເລີຍ. ມັນໆໄວ້ ແລ້ວກໍໃບເຂົ້າໜຽວ ແລ້ວກໍກັບໝາກເຜັດດິບເຂົ້າໄປ ໂອ້ໂຫ ລົດຊາດຂອງມັນ ບໍ່ມີຫຍັງມາປຽບທຽບໄດ້ນະ. ສຸດຍອດເລີຍ ຄົນ. ຍັງຫຼາຍ ກິນບໍ່ໝົດນຳເດີ ຊິໃຫ້ເດັກນ້ອຍເຂົາກິນນຳເນາະ. ສຸດຍອດ. ນີ້ເນາະ ໃບໝາກເຜັດເຂົ້າໄປໃນນີ້ ເລືອກເອົາໂຕໃຫຍ່ໆໜ້ອຍໜຶ່ງກ່ອນ ໝາກເຜັດດິບເຂົ້າໄປ ທຸກຄົນ ນີ້ທຸກຄົນ ຊິລອງຊີມອີກໂຕທີສາມນະ ຊິບໍ່ກິນຫຼາຍ ຢ້ານອອກຕົມ. ຄືຕອນນ້ອຍນະ ຂ້ອຍກິນໂຕນີ້ມາເປັນອາຫານຕະຫຼອດນະ ເພາະວ່າຕອນນ້ອຍຂ້ອຍກິນແບບເນື້ອສັດບໍ່ໄດ້ນະ ຈົນຮອດ 14 ປີຈຶ່ງກິນເນື້ອສັດເນາະ. ບໍ່ໄດ້ກິນເນື້ອສັດແບບທຸກປະເພດເລີຍເນາະ ກິນໄດ້ຢ່າງດຽວຄືປາ ປາຊິວນະ. ຖາມວ່າເລີ່ມກິນເນື້ອສັດຊ່ວງ 14 ປີ ອາຍຸ 14 ປີເນາະ. ມັນກະເດັນ ຄົນເດີ. ແມ່ເຈົ້າ. ເພາະຫຼາຍຄົນບໍ່ກ້າກິນຫຼາຍ ຢ່າງທີ່ບອກໄປເມື່ອກີ້ເນາະ ຢ້ານອອກຕົມຫັ້ນນະ. ໂອເຄ ສຳລັບຄລິບນີ້ກະຊິມີປະມານນີ້ເນາະ. ຄັນຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍເນາະ. ແລ້ວເຈີກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ໄປກ່ອນທຸກຄົນ ສະບາຍດີ.